ອັນນີ້ແມ່ນຕົ້ນມ່ວງໄຂ່ກະທິ ໄດ້ 8 ປີ 9 ປີ ຫາກໍເປັນໝາກ ປີນີ້ດອກນີ້ເປັນສອງແສງ ສອງຜົວສອງແສງ ປີນີ້ເລີ່ມທຳອິດນີ້ ຖືວ່າແນວພັນມັນກໍເອົາມາຈາກໄຊບຸນທະວີເນາະ ເມືອງຫົງສາເດີ ເພິ່ນກໍເອົາມາຈາກແຂວງຄຳມ່ວນວ່າຊັ້ນ ທີ່ມາຂອງໝາກມ່ວງອັນນີ້ ແຕ່ວ່າເປັນຄືມ່ວງປ່ານີ້ເນາະ ແຕ່ວ່າໜ່ວຍມັນ ແຕ່ຄວາມແຊບນີ້ລະແຊບ ຫວານ ເຮົາເບິ່ງໜ່ວຍມັນກໍບໍ່ງາມຄືກັບມ່ວງສີມ່ວງໄຂ່ນີ້ລະ ເບິ່ງໜ່ວຍມັນ ກໍເລີ່ມເປັນປີນີ້ ເປັນໜ່ວຍໜຶ່ງ ມີສາມຕົ້ນ ຂ້າພະເຈົ້າປູກຢູ່ນີ້ ຕົ້ນໃດກໍເປັນ ແຕ່ວ່າເປັນໜ້ອຍນີ້ ຕົ້ນນີ້ກໍເປັນໜ່ວຍໜຶ່ງ ຕົ້ນນີ້ກໍເປັນ ແຕ່ວ່າບໍ່ເປັນຫຼາຍ ເປັນນຳແສງສອງແສງນີ້ ເປັນນຳຜົວສອງຜົວນີ້ ໂອ້ຍ ນີ້ ເປັນເລັກໆນ້ອຍໆ ຫາປີທຳອິດເນາະ ເຮົາກໍເລີ່ມປີທຳອິດວ່າຊັ້ນຊະ ປີໜ້າຈະເປັນຫຼາຍຢູ່ ນີ້ ເລີ່ມປີທຳອິດ 8 ປີ 9 ປີເນາະ 2017 ປູກ ວ່າເປັນ 9 ປີກໍແມ່ນ 8 ປີປາຍ ອັນນີ້ແມ່ນໝາກຟາງ ອັນນີ້ໝາກຟາງກໍອອກດອກ ແຕ່ເປັນສອງໜ່ວຍປີນີ້ ໝາກຟາງກໍເປັນສອງໜ່ວຍນີ້ ເປັນຫຼາຍດອກ ປີທຳອິດ ອັນນີ້ກໍເນາະ ອາຍຸມັນກັນລຸ້ນລາວຄາວດຽວກັນ 8 ປີ ມັນອັນນີ້ກໍໄດ້ ເອົາເທົ່ານີ້ກ່ອນເດີ ຄລິບນີ້ເດີ.